ເໝາະເຈາະເລີຍເນາະ. ເຮັດສຳເລັດທາງດ້ານພີ້ເນາະ ທາງດ້ານຊ່າງກໍຖືວ່າເຮັດວຽກໄດ້ສະບາຍ. ແກ່ເສື້ອ ປູນບໍ່ພໍ ປູນຂຽວ ປູນແດງ ນີ້ ທີມງານ. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກຕື່ນແຕ່ເຊົ້າໆເນາະ ແຕ່ 6 ໂມງພຸ້ນແຫຼະ. ສັນຍານບໍ່ຄ່ອຍມີແລ້ວຢູ່ໃນ ຕ້ອງໄດ້ອອກມາຫຼິ້ນຢູ່ແຄມທາງພີ້ ແຕ່ວ່າສັນຍານກໍໜຶ່ງຂີດສອງຂີດພີ່ນ້ອງ ແລ່ນຂຶ້ນແລ່ນລົງ ບັດສະດຸດບັດຫຍັງແດ່ ກະຊິບໍ່ອັນນັ້ນປານໃດເນາະ. ເລີຍການອັບຄລິບວິດີໂອກະລ່າຊ້າ ແລະ ລວມເຖິງການຕອບຄອມເມັນກໍບໍ່ໄດ້ຕອບເລີຍ ເນື່ອງຈາກວ່າບໍ່ມີສັນຍານພີ່ນ້ອງ. ຕ້ອງຂໍໂທດຂໍອະໄພທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມຄລິບວິດີໂອຂອງບ່າວຕຸກເນາະ. ກະພຸ້ນແຫຼະ ບ່າວຕຸກເມືອເມືອງນອງມື້ໃດພຸ້ນແຫຼະ ບ່າວຕຸກຈຶ່ງຊິໄດ້ຕອບຄອມເມັນທຸກໆຄອມເມັນເນາະ. ກ່ອນອື່ນໝົດຕ້ອງຂໍຂອບພະຄຸນທຸກໆທ່ານທີ່ຕິດຕາມຮັບຊົມຄລິບວິດີໂອ ໂດຍສະເພາະການສ້າງບ້ານຂອງສາມສາວນີ້ ບ່າວຕຸກກໍຈະພະຍາຍາມອັບເດດສະຖານະການກ່ຽວກັບບ້ານຂອງນ້ອງເພິ່ນໄປຮອດຂັ້ນໃດ ແຕ່ລະມື້ແຕ່ລະເວັນໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາມາເບິ່ງບັນຍາກາດຂອງບ້ານນ້ອງສາວເພິ່ນພີ່ນ້ອງ ໃນບັນຍາກາດຍາມເຊົ້າໆ ເໝາະເຈາະເລີຍເນາະ. ເມື່ອຄືນນີ້ກໍຝົນຕົກພີ່ນ້ອງເອີຍ ໂອ້ ຝົນຕົກດີໆເລີຍ. ເບິ່ງນ້ຳອ່າງນີ້ພີ່ນ້ອງ ໂອ້ ນ້ຳອ່າງເຕັມເລີຍ. ທາງນີ້ກໍຄືກັນນີ້ ມັນແຫ້ງແລ້ວວານນີ້ ເມື່ອຄືນນີ້ມັນຝົນມາອີກ ຝົນອ່າງເຕັມເລີຍ. ທີ່ນັ່ງທີ່ນອນເຮົາປຽກໝົດພີ່ນ້ອງ ເຮົາຍັງບໍ່ທັນໄດ້ເຂົ້າໄປນອນທາງດ້ານໃນນີ້ ນ້ຳມັນຍັງຍ້ອຍປັບໆໆຢູ່ພີ່ນ້ອງ. ໂອ້ ຖືວ່າມື້ວານນີ້ເພິ່ນກະໄດ້ສ້າງ ຫຼືວ່າໄດ້ໂບກສາບສຳເລັດແລ້ວທາງດ້ານນີ້ເນາະ. ຖືວ່າໃນຊ່ວງເຊົ້າຂອງມື້ວານນີ້ຫາຊ່ວງທ່ຽງ ຖືວ່າເພິ່ນເຮັດສຳເລັດທາງດ້ານພີ້ເນາະ. ທາງດ້ານນີ້ເພິ່ນເຮັດສຳເລັດແລ້ວນີ້ເນາະ ແຕ່ວ່າມັນກໍຍັງຈະປຽກຢູ່ ເນື່ອງຈາກວ່າເພິ່ນເຮັດແລ້ວໃໝ່ໆ ແລ້ວຝົນມັນກໍພະສາດເຂົ້າໃສ່ກໍດີເລີຍ ມັນຈຶ່ງຈະບໍ່ແຕກບໍ່ຮ້າວເນາະ ມັນຈຶ່ງຈະບໍ່ແຫ້ງ. ນີ້ກໍຊິປະມານນີ້ພີ່ນ້ອງ ສຳລັບຝາຜະໜັງທາງດ້ານພີ້. ອ້າວ ທິດາມາແຕ່ເຊົ້າບໍ່? ໂອ້ ມາຊ່ວຍເປັນຜູ້ຊ່ວຍຊ່າງຕາເນາະ ທຳອາຫານມື້ນີ້. ເອົາ ຜູ້ຊ່ວຍພໍ່ຄົວແມ່ຄົວມື້ນີ້ ບ່າວຕຸກບໍ່ໄດ້ອັນນັ້ນ. ໂອ້ ຄືໄດ້ກິນແບບແຊບໆ ທີ່ມັນແມ່ນຫຍັງອັນນີ້? ເມນູຫຍັງນີ້? ໂອ້ ເມນູອ່ອມຂຽດ. ໂອ້ ມັນຖືກອາຍນີ້ຈົນອັນນັ້ນເລີຍ. ໂອ້ ຜູ້ພີ່ນ້ອງ ເມນູອ່ອມຂຽດ ຂຽດກະປາດ ຂຽດລວມມິດພີ່ນ້ອງ. ອັນນີ້ສຸດຍອດຂອງຂຽດ ຈັກແມ່ນອີ່ຫຍັງແດ່ ຫຼາຍຢ່າງ ຂຽດສາມສາຍພັນ ຂຽດສາມສາຍພັນເນາະ ມີຫຼາຍຂຽດ ຄຸບເອົາມື້ກີ້ນີ້ກໍແມ່ນຂຽດໂລດ. ອ້າວ ເມນູຕໍ່ມາ ຊ່າງຕາຈັດໃຫ້ພີ່ນ້ອງ ຂົ້ວຜັກບຸ້ງໄຟແດງ. ເອົາ ໄຟສີແດງຢູ່ບໍ່? ລອງເບິ່ງດູ ຮະ ເຂົ້າມາໃກ້ໆ ມາເບິ່ງໄຟແດງ ຜັກບຸ້ງໄຟແດງນີ້. ອ້າວ ນ້ຳລົ້ນແລ້ວ ເອົາໄປໃສ່ພຸ້ນບາດນີ້ ນ້ຳລົ້ນ ນ້ຳລົ້ນ. ອັນນີ້ບ່ອນລ້າງຖ້ວຍລ້າງຖູເຮົາ ໄດ້ ເອົາໄປໃສ່ອ່າງພຸ້ນເດີ. ໄດ້ລະ ນີ້ ຊ່າງຕາເຮັດກິນມື້ນີ້ ບ່າວຕຸກບໍ່ໄດ້ເຮັດມື້ນີ້ເນາະ ຖືວ່າປ່ຽນກັນ ຈົນໄດ້ກິນແຕ່ຝີມືຜູ້ເກົ່າຫຼາຍ ຈົນໄດ້ຊິເບື່ອ. ຫຼາຍໆ ເອົາຫຼາຍໆຄົນມາເຮັດ ມັນຈັ່ງປະສົມປະສານກັນພີ່ນ້ອງ. ເພິ່ນໃສ່ສູດຂອງເພິ່ນ ທັງໃສ່ໝາກເຜັດແຫ້ງ ໝາກເຜັດດິບພ້ອມ. ນີ້ ຮຽບຮ້ອຍແລ້ວ ແຕ່ຊິບໍ່ມີຂະໜໍ່ ບໍ່ມີຫຍັງເນາະ. ເອົາ ກິນໄປ ກິນໄປກ່ອນ ດຽວເມືອ ດຽວຊື້ມາ. ໂອ້ ນີ້ລະ ສຸດຍອດເລີຍນີ້ລະ ຂອງແທ້ລະນີ້. ບຸ້ງໄຟແດງ. ອ່ອມຂຽດອ່ອມຫຍັງຄົບ. ໂອ້ ປຽກໝົດພີ່ນ້ອງ ບໍ່ຢູ່ບໍ່ນອນນະເຮົາ. ຄັນຝົນຕົກມາຍາມໃດຢູ່ກໍບໍ່ໄດ້ ທີ່ປານນີ້ເນາະ ເພາະວ່າຫຼັງຄາເຮົາກໍໃຊ້ຜ້າບັດ ເພິ່ງວັບເພິ່ງວັບ ຜ້າບັດເກົ່າເນາະ ມັນກໍເລີຍປຽກໝົດ ຫາທີ່ນອນຍາກນີ້ ປຽກແຊະມາເລີຍ. ເຮັດວຽກຍາມຝົນຈັ່ງຊີ້ແຫຼະ. ໂອ້ ຖືວ່າສະປາຮຽບຮ້ອຍເນາະ. ໂບກຂ້າງນີ້ບໍ່? ນີ້ ອັນນີ້ຕ້ອງໂບກອີກແລ້ວພີ່ນ້ອງ ຂ້າງນີ້. ມື້ນີ້ນີ້ໂບກທາງດ້ານນີ້ເນາະ ລຸ່ມນີ້ ນີ້ເທິງນີ້ແລ້ວໆ ພີ່ນ້ອງ ເທິງນີ້ເນາະ ຍັງດ້ານລຸ່ມເດ້ບັດນີ້. ນີ້ ໄດ້ ກາຍວ່າໄດ້ ນີ້ ໂບກທາງດ້ານນີ້ ແລ້ວກໍມາທາງດ້ານພີ້ ນີ້ ມື້ນີ້ສອງດ້ານເນາະ ມີດ້ານນີ້ ນີ້ ແລ້ວກໍດ້ານພີ້ ພີ່ນ້ອງ ເພິ່ນຊິໂບກ. ອ້າວ ຖືວ່າຄັນໂບກແລ້ວທາງດ້ານນອກນີ້ກໍຖືວ່າຢາກສົມບູນແລ້ວເດ້ພີ່ນ້ອງເອີຍເນາະ ມີແຕ່ທາງດ້ານໃນແລ້ວບັດນີ້ ຖືວ່າຄວາມຄືບໜ້າກໍຄືບໜ້າໄປແລ້ວປະມານ 60 ເປີເຊັນເນາະ ຄວາມຄືບໜ້າ. ຖ້າໂບກທາງນອກແລ້ວລຽບຮ້ອຍປຸບ ກໍຍັງເຫຼືອແຕ່ຕິດກະໂຫຼ ທາສີ ແລ້ວກໍກໍ່ທາງດ້ານໜ້າ ສະຫຼຸບບັ້ນທ້າຍກໍຄືຫ້ອງນ້ຳສາມສາວ. ຍັງພິຈາລະນາຢູ່ເລື່ອງຫ້ອງນ້ຳນີ້ ວ່າຊິຢູ່ທາງດ້ານຫຼັງບໍ່ ຫຼືວ່າຢູ່ທາງດ້ານໃດ ເຮັດທາງດ້ານຫຼັງແລ້ວຕໍ່ໄປທາງດ້ານນອກ ໃຫ້ມັນໄກເນາະ ເພາະວ່າອະນາຄົດເຮົາເວົ້າບໍ່ໄດ້ ບາງທີຕ້ອງໄດ້ເຈາະນ້ຳຢູ່ນີ້. ສະເພາະມື້ນີ້ ມືຈັງມືອື່ນ ຈັບນັ້ນຈັບນີ້. ເອົາ ມາເບິ່ງບັນຍາກາດຊ່ວງເຊົ້າ. ໂອ້ ທີມງານເລັ່ງງານຂະໜາດພີ່ນ້ອງ ນີ້ ເລັ່ງງານ ເລັ່ງງານ. ຕອນເຊົ້ານີ້ບໍ່ມີສາມສາວມາຊ່ວຍ ສາມສາວເພິ່ນພາໄປພຸ້ນລະ ສວນມັນຕົ້ນເນາະ ສວນມັນຕົ້ນຢູ່ທາງດ້ານລຸ່ມພຸ້ນ ເຮົາກະປ່ອຍເພິ່ນໄປ. ນີ້ ມື້ວານນີ້ໂບກທາງດ້ານເທິງນີ້ ປຶບ ແຕ່ຊ່ວງເຊົ້ານີ້ ທີມງານຊ່າງເລັ່ງ ເລັ່ງເລີຍນີ້ ກຳລັງໂບກທາງດ້ານຫຼັງພີ່ນ້ອງ ດ້ານຫຼັງ ດ້ານຫຼັງນີ້ ດ້ານຫຼັງ ແລ້ວກໍຕໍ່ດ້ານຂ້າງພີ່ນ້ອງ. ນີ້ ເລັ່ງ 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 ທີມງານຊ່າງອຸ້ມນີ້ ເລັ່ງໃຫ້ມັນແລ້ວເດີພີ່ນ້ອງເອີຍ. ຝົນບໍ່ຕົກມາກໍເລັ່ງ ຝົນບໍ່ຕົກກໍຕ້ອງໄດ້ເລັ່ງເນາະ. ຂໍຢ່າງດຽວ ຂໍພຽງຝົນຢ່າຕົກ. ຖ້າຝົນຕົກນີ້ກໍຖືວ່າ ໂອ້ ທີມງານຊ່າງເຮົາທຳງານລຳບາກ ເຮັດວຽກລຳບາກເນາະ. ແຕ່ຊ່ວງນີ້ນີ້ເພິ່ນເຮັດວຽກສະບາຍຢູ່ ເນື່ອງຈາກວ່າຟ້າຝົນນີ້ຄຶ້ມຢູ່ດຽວນີ້ ແຕ່ວ່າຍັງບໍ່ທັນຕົກເທື່ອ. ຂໍຢ່າງດຽວຢ່າໃຫ້ມັນຕົກເນາະ ຄັນມັນຕົກນີ້ ໂອ້ ຍາກເລີຍເນາະ ຍາກເລີຍທີດຽວ. ນີ້ແຫຼະບັນຍາກາດທ້ອງຟ້າແຈ່ມໃສ ຍາມເຊົ້າໆເນາະ ທີມງານຊ່າງກໍຖືວ່າເຮັດວຽກໄດ້ສະບາຍ ແກ່ເສື້ອ ນຸ່ງແຕ່ເສື້ອຂາສັ້ນ ສົ້ງຂາສັ້ນກໍໄດ້ ຊ່າງອຸ້ມເພິ່ນວ່າ ອາກາດເປັນໃຈເນາະ. ເປັນໃຈ ກຽມພ້ອມ ກຽມພ້ອມຝົນເລີຍນະ. ກຽມພ້ອມ ຄັນຝົນມານີ້ ໂອ້ ຈາວກັນເລີຍເນາະ. ເຮົາກໍມີແຜນເສີມຢູ່ ຄັນຝົນມານີ້ເຮົາກໍຊິເຮັດທາງດ້ານໃນ ກໍຄືປູກະໂຫຼເດ້ ປູກະເບື້ອງເນາະ. ມັນກໍມີແຜນຮອງຮັບຢູ່ ເພາະວ່າຫຼັງຄາເຮົາກໍແລ້ວແລ້ວ ທາງດ້ານເທິງເຮົາແລ້ວມາແລ້ວ ກໍສະບາຍເນາະ. ຖືວ່າເຮົາເຮັດແຕ່ທາງດ້ານນອກແລ້ວ ກໍເຂົ້າສູ່ທາງດ້ານໃນຕາມລະບົບພີ່ນ້ອງ. ນີ້ແຫຼະ ຄືວ່າເພິ່ນກໍເລັ່ງວຽກໃຫ້ເຮົາບໍ່ທຳມະດາເດ້ພີ່ນ້ອງເອີຍເນາະ ເລັ່ງງານ ເພື່ອຈະໃຫ້ມັນສຳເລັດເສັດສິ້ນ ໃຫ້ມັນແລ້ວ. ໄປດ້ວຍດີ. ເພິ່ນກໍງານຫຼາຍເນາະ ທີ່ວ່າທາງຜູ້ຢາກຈ້າງກໍໄດ້ ທັງຈີນທັງຫຍັງກໍໂທມາກະທຶກຢູ່ດຽວນີ້ເນາະ ທັງຈີນທັງລາວເນາະ ຢາກຈ້າງທີມງານເພິ່ນໄປ ເພິ່ນກໍເລັ່ງວຽກໃຫ້ເຮົາເນາະ ເພື່ອຈະໃຫ້ສຳເລັດ. ນີ້ແຫຼະ ຄັນຊ່າງມີຝີມືນັ້ນ ຢູ່ໃສເພິ່ນກໍຢາກຈ້າງ ຄັນຊ່າງບໍ່ມີຝີມືນັ້ນ ມີແຕ່ຝີປາກນີ້ກໍ ຈ້າງເທື່ອດຽວແລ້ວຈົບກັນເນາະ ແນວນັ້ນໄດ໋ພີ່ນ້ອງເອີຍນະ. ກໍຊິປະມານນີ້ ຖືວ່າວ່ອງໄວທັນໃຈ ຫຼາຍເຕີບ. ຊິປະມານນີ້ລະເນາະ ກໍຖືວ່າໂອເຄຢູ່ເດ້ລະ. ນີ້ມີຊ່ອງລົມ ຊ່ອງລະບາຍອາກາດ ມີຫຍັງຕ່າງໆ ທາງດ້ານຂ້າງ ປຶບ ຮຽບຮ້ອຍເນາະ. ໂອເຄ ປູນເຮົານີ້ຊິພໍບໍ່? ບໍ່ແມ່ນອັນນີ້ ຊີມັງເຮົານີ້ ບໍ່ແມ່ນໄດ້ຮອດນີ້ບໍ່ນີ້? ຄືຈັກໝົດແຫຼະ ຊາຍ ຊາຍນີ້ ຊີມັງບໍ່ພໍນະ ຊີມັງຕ້ອງໄດ້ສັ່ງເພີ່ມເນາະ. ແມ່ນ ອຸ້ມສັ່ງ ຈັກຊິມາຍາມໃດ. ຊາຍເຮົາກະວ່າພໍ ແຕ່ວ່າຊີມັງເຮົາບໍ່ພໍ ຊາຍນີ້ກໍຕ້ອງໄດ້ຮ່ອນເພີ່ມເນາະ. ເພິ່ນປະສົມເທື່ອລະສອງເປົາ ປະສົມໃນເຮືອນນີ້ເລີຍ ສະດວກສະບາຍ ຝົນຕົກກໍບໍ່ຢ້ານເນາະ. ນີ້ພໍ່ເຖົ້ານີ້ກໍເລັ່ງງານເຕັມທີ່ເລີຍພໍ່ເຖົ້າເນາະ ຮ້ອຍເລີຍພໍ່ເຖົ້ານີ້ ສຸດຍອດ. ຕອນແລງມາໄປໃສ່ມອງ ພະແນກຫາກິນ ໄປກິນແລ້ວ ແນະນຳມາ ໃສ່ເມຍນ້ອຍ ຕົວດຽວ ໄດ້ຕົວດຽວ ບ້ານນີ້ປັນກັນກັບມັນ ມັນຫຼາຍຄູ່ນະ. ໂອ້ ໃຫ້ເພິ່ນຫຼາຍກ່ອນຊະ. ນີ້ກໍກຳລັງເລັ່ງ ນີ້ກໍກຳລັງເລັ່ງງານເນາະ ເລັ່ງງານ ເລັ່ງງານ. ປູນມາແລ້ວ ປູນມາແລ້ວ ຂອງແທ້ ປູນມາແລ້ວ ໄວຂະໜາດ ໄວ ແຕ່ວ່າ 11 ໂມງໄດ໋. ໂອ້ ໄວລຸ້ນເນາະ ໄດ້ໃຈໄດ້ປູນເດ້. ເອົາເຂົ້າມານີ້ເລີຍນີ້ ບອກເຂົາມາໄວ້ໃສ? ຮະ? ໄວ້ນີ້ເນາະ ໄວ້ນີ້ເລີຍ. ເຂົ້າໄດ້ບໍ່ນີ້? ມີຢູ່ຕິເນາະ ມາ. ຖືເລີຍ. ເລີຍ ຊື້ ນັ້ນ ມາຂາຍຂີ້ຊາຍ ຕວດ. ເອີ ເອີ ມາ ໂອເຄ ມາອີກໜ້ອຍໜຶ່ງກໍໄດ້ ໄດ້ບໍ່? ໂອເຄເນາະ ຕຳເຮືອນເດ້ ຕຳຖັງບອກໂລດ ພໍນີ້ທຳ ບໍ່ ກະວິດຢູ່ ວິດຢູ່ ພໍດີວິດ. ໂອ້ ລວດເລັວທັນໃຈເນາະ ວ່າ 11 ໂມງ ຫາກັນເທົ່າໃດ 8 ໂມງເຄິ່ງມາຮອດ ໄດ້ເລື່ອງ ໄດ້ເລື່ອງ. ອັບເດດທາງດ້ານນີ້ພີ່ນ້ອງ ຖືວ່າທີມງານຊ່າງເຮັດມາເລື້ອຍໆ ເລື້ອຍໆ ເລື້ອຍໆ ເລີຍເນາະ. ປູນກໍສັ່ງມາເພີ່ມອີກ ປູນບໍ່ພໍ ປູນຂຽວ ປູນແດງ ນີ້ ທີມງານເພິ່ນມາສົ່ງ ມາແຕ່ຕາໂອ້ຍພຸ້ນເດ້ນີ້. ເລັ່ງງານ ເລັ່ງງານ ປູນກ້ອຍໄວ້ເທື່ອດຽວ ຍໍຝານີ້ເລີຍ ນີ້ ຂາປະຈຳສັ່ງແປັບດຽວເພິ່ນມາປັບໂລດ ລວດເລັວທັນໃຈ ວ່ອງໄວບໍລິການເນາະ. ຈາກຕາໂອ້ຍມານີ້ປະມານ 40 ຫຼັກ ບໍ່ແມ່ນບັນຫາເພິ່ນວ່າ ຂໍພຽງແຕ່ສັ່ງ ຈັດໃຫ້ເລີຍ. ປະມານນີ້ ນີ້ຂອງຊ່າງສຽງ ໂອ້ ໂບກໄວເນາະ ຊ່າງສຽງເນາະ ລວດເລັວ ລວດເລັວ. ຊ່າງສຽງເພິ່ນກຳລັງໂບກທາງດ້ານນອກ ກໍຄືດ້ານຫຼັງນີ້ ນີ້ແຫຼະ ອັບເດດລ່າສຸດ ປະມານນີ້ເນາະ. ຝົນຕົກແຕ່ເຮົາກະຢຸດ ຝົນເຊົາແຕ່ເຮົາກະເຮັດ ເລັ່ງວຽກ ປະມານນີ້ແຫຼະ. ຖືວ່າເຂົ້າທີ່ເຂົ້າທາງແລ້ວພີ່ນ້ອງ ເລີ່ມເຂົ້າທີ່ເຂົ້າທາງແລ້ວ. ນີ້ ທາງດ້ານຫຼັງກໍເລີ່ມເຂົ້າທີ່ເຂົ້າທາງ ຄັນທາສີນີ້ກໍເປະແລ້ວໄດ໋ນີ້ເນາະ ຖືວ່າໂອເຄເລີຍ. ທາສີນີ້ກະ ເດ້ ງາມຄັກແຫຼະພີ່ນ້ອງ. ລ່າສຸດ ລ່າສຸດ ຖືວ່າຜ່ານໄປ 20 ກວ່າມື້ເນາະ 20 ກວ່າມື້ເຫັນຄວາມປ່ຽນແປງຫຼາຍເລີຍເນາະ. ຕື່ນເຕັ້ນກັບສາມສາວເພິ່ນຫຼາຍ ນີ້ 20 ກວ່າມື້ ປ່ຽນແປງໄປຫຼາຍເຕີບພີ່ນ້ອງ. ບ້ານສາມສາວເຜົ່າຕະໂອ້ຍນີ້ເນາະ. ທາສີໃສ່ແຮ່ງເດັ່ນແຮ່ງງາມເລີຍແຫຼະນີ້. ເອົ້າ ກໍປະມານນີ້ພີ່ນ້ອງ ທີ່ມາອັບເດດເນາະ ກໍຄືເພິ່ນເຮັດທາງດ້ານຫຼັງ ແລ້ວກໍຕໍ່ທາງດ້ານຂ້າງນັ້ນເນາະ. ທາງດ້ານຟາກນີ້ແມ່ນແລ້ວ ແຕ່ມື້ວານນີ້ ມື້ນີ້ເພິ່ນຈະເລັ່ງເຮັດໃຫ້ແລ້ວທາງດ້ານນອກເນາະ. ສະເພາະມື້ນີ້ເນາະ ຖ້າຟ້າຝົນບໍ່ຕົກເນາະ ຟ້າຝົນເປັນໃຈນີ້ ເພິ່ນຈະເຮັດທາງດ້ານຫຼັງ ດ້ານນອກ ໂບກສາບໃຫ້ລຽບຮ້ອຍ ຂັດລຽບຮ້ອຍໝົດ. ຫຼັງຈາກນັ້ນເພິ່ນຈະເລີ່ມເຂົ້າເຮັດທາງດ້ານໃນ ກໍຄືຈະປູກະໂຫຼເນາະ ປູກະໂຫຼ ແລ້ວກໍຈະເຂົ້າວົງກົບບານປະຕູ ເຂົ້າບານປະຕູ ແລ້ວກໍຈະຄ່ອຍໆທາສີທາຫຍັງໄປຕາມລຳດັບ ແລ້ວກໍຈະເທທາງດ້ານນອກ. ອັນນີ້ຄືເຮົາມາອັບເດດ ບ່າວຕຸກມາອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ໄດ້ຮັບຮູ້ນຳກັນວ່າບ້ານສາມສາວນີ້ໄປຮອດໃສແລ້ວ. ໂອເຄທ່ານຜູ້ຊົມເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຝາກທ່ານຜູ້ຊົມເນາະ ຖ້າວ່າມັກຮັກໃນຄລິບນີ້ ກໍຝາກທ່ານຜູ້ຊົມເຂົ້າໄປກົດຕິດຕາມ ກົດໄລ ກົດແຊ ຊ່ອງວິຖີລາວຂອງບ່າວຕຸກ ເພື່ອໃຫ້ບ່າວຕຸກນີ້ໄດ້ມີກຳລັງໃຈໄປຖ່າຍຄລິບ ຫຼືວ່ານີ້ລະ ອັບເດດບ້ານສາມສາວໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ຈົນກວ່າຈະແລ້ວ ຫຼືວ່າຈົນກວ່າຈະສຳເລັດທ່ານຜູ້ຊົມ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ້ຍ.